ານຕິດຕາມກວດກາ ຜ່ານການເຄື່ອນໄຫວຕົວຈິງຂອງຂ້າພະເຈົ້ານີ້ ກໍຍັງເຫັນວ່າສະມາຊິກສະພາແຫ່ງຊາດພວກເຮົາ ຫຼືວ່າກົງຈັກຂອງພວກເຮົານີ້ ຂ້າພະເຈົ້າກໍຍັງເຫັນວ່າຍັງມີຫຼາຍອັນທີ່ຫຍຸ້ງຍາກ ແລະ ກໍເປັນບັນຫາທີ່ຕັ້ງຂຶ້ນເນາະ. ບັນຫາທີໜຶ່ງນີ້ ໃນການປະຕິບັດພາລະບົດບາດ ຫຼືວ່າສິດໜ້າທີ່ ຫຼືວ່າການຕິດຕາມກວດກາຂອງພວກເຮົານີ້ ກໍຄືທ່ານສະມາຊິກສະພາແຫ່ງຊາດສີແຮງໄດ້ມີຄຳຄິດຄຳເຫັນເນາະ. ພວກເຮົານີ້ໄດ້ນຳເອົາບັນຫາ ໄດ້ນຳເອົາຂໍ້ມູນຕ່າງໆ ຄຳສະເໜີຕ່າງໆທີ່ປະຊາຊົນນີ້ສະເໜີຂຶ້ນມາ ແລະ ປາກົດການຫຍໍ້ທໍ້ທີ່ເກີດຂຶ້ນຕົວຈິງຢູ່ໃນສະພາ ຢູ່ໃນປະເທດເຮົານີ້ເນາະ ມານຳສະເໜີຕໍ່ສະພາແຫ່ງຊາດ ຫຼື ສະເໜີຕໍ່ອົງການກ່ຽວຂ້ອງເນາະ ມີສິດອຳນາດແກ້ໄຂ. ແຕ່ຜ່ານການຈັດຕັ້ງປະຕິບັດຕົວຈິງແມ່ນ ພວກເຮົາປະກອບຄຳເຫັນຫຼາຍ ແຕ່ວ່າການແກ້ໄຂຮູ້ສຶກວ່ານ້ອຍເນາະ ມີນ້ອຍຫຼາຍເນາະ. ແລ້ວກະຄືການປະກອບຄຳຄິດຄຳເຫັນໃສ່ຮ່າງກົດໝາຍນີ້ຄືກັນເນາະ ປະກອບບັກຫຼາຍໆ ສະມາຊິກສະພາແຫ່ງຊາດກໍຄົ້ນຄວ້າຂໍ້ມູນ ກໍຄືວ່າຈະແຈ້ງສົມຄວນໃນບັນດາທ່ານ ແຕ່ວ່າເພິ່ນຊິເອົາຄັດຈ້ອນເຂົ້າໃນເນື້ອໃນຫັ້ນກໍເຫັນວ່າຍັງນ້ອຍ. ອັນນີ້ກະເປັນອັນໜຶ່ງທີ່ເຮັດໃຫ້ມີການຕັ້ງຄຳຖາມຂຶ້ນມາວ່າ ຄຸນນະພາບຂອງຜູ້ແທນພວກເຮົາມີນ້ອຍຫຼາຍປານໃດເນາະ. ຂໍ້ມູນຕ່າງໆທີ່ພວກເຮົາເອົາມາສະເໜີ ຫຼືວ່າຄຳສະເໜີຂອງປະຊາຊົນຫັ້ນ ມັນມີຂໍ້ມູນຄວາມຈິງຫຼາຍໜ້ອຍປານໃດ, ລວມເຖິງການປະຕິບັດສິດພາລະບົດບາດ, ການເຄົາລົບ ແລະ ການຍົກສູງບົດບາດຂອງ ສສ ເຮົານີ້ ເຮົາກໍເປັນອັນນັ້ນໜຶ່ງທີ່ວ່າຕັ້ງຄຳຖາມຂຶ້ນມາເນາະ. ອັນນີ້ຈຶ່ງວ່າ ຈຶ່ງເຮັດໃຫ້ມີບາງຄັ້ງນີ້ປະຊາຊົນເຮົານີ້ກໍຍັງບໍ່ທັນເຂົ້າໃຈ ແຕ່ວ່າ ໂອ້ ຂໍໂທດເນາະ ສະມາຊິກສະພາເຮົານີ້ກໍເວົ້າກໍເວົ້າລະເນາະ ແກ້ຫຍັງບໍ່ໄດ້. ຂ້າພະເຈົ້າກໍຕອບດ້ວຍຄວາມເປັນຈິງຫັ້ນແຫຼະ ກໍແມ່ນແທ້ ພວກເຮົາກໍປະກອບຄຳຄິດຄຳເຫັນ ຄຳເວົ້າຄຳວ່າ ແຕ່ຜູ້ຊິແກ້ໄຂກໍແມ່ນອົງການກ່ຽວຂ້ອງເນາະ. ຊັ້ນຕໍ່ໄປນີ້ ຂ້າພະເຈົ້າຄິດວ່າ ພວກເຮົາກໍບໍ່ຢາກເຮັດດອກວ່າ ມັນຕ້ອງໄດ້ນຳເອົາຂໍ້ມູນ ແລ້ວກໍອາດຈະນຳເອົາເປັນພາບຖ່າຍ ເປັນວິດີໂອ ເປັນຄລິບເພິ່ນບໍ່ມາສະເໜີ ຫຼືວ່າສາຍໃສ່ໜ້າຈໍແນວນີ້ເນາະ ຈຶ່ງຊິເຮັດໃຫ້ວ່າ ໂອ້ ສາມາດແກ້ໄຂ ອົງການກ່ຽວຂ້ອງທີ່ວ່າ ໂອ້ ຕ້ອງເຫັນຄວາມສຳຄັນ ແລະ ສາມາດແກ້ໄຂ. ພວກເຮົາກໍບໍ່ຢາກເຮັດແນວນັ້ນດອກເນາະ ຄວາມເປັນຈິງຄືແນວນັ້ນເນາະ. ແລະ ບັນຫາທີສອງນີ້ ຂ້າພະເຈົ້າຢາກສະເໜີເລື່ອງນະໂຍບາຍຕໍ່ ຫຼື ອຸດໜູນຕ່າງໆຕໍ່ສະມາຊິກສະພາແຫ່ງຊາດນີ້ ຜ່ານມານີ້ ພວກເຮົາໄດ້ 500,000 ກີບຕໍ່ເດືອນນີ້ ຂ້າພະເຈົ້າຄິດວ່າມັນບໍ່ເໝາະສົມແທ້ໆເດ້ບັນດາທ່ານ ໃນການເຮັດໜ້າທີ່. ຖ້າທຽບໃສ່ປະເທດອື່ນໆນີ້ ຂ້າພະເຈົ້າກໍບໍ່ແນ່ໃຈເນາະ ແຕ່ວ່າກໍມີບາງປະເທດດອກທີ່ວ່າເພິ່ນບໍ່ເອົາເນາະ ແຕ່ວ່າປະເທດເຫຼົ່ານັ້ນທີ່ວ່າເພິ່ນມີເງິນເດືອນ ເພິ່ນລວຍແລ້ວວ່າຊະໄປເນາະ ມີພຽງພໍແລ້ວ ແຕ່ພວກເຮົານີ້ຍັງຫຍຸ້ງຍາກຫຼາຍອັນຢູ່ເນາະ. ຄືຂ້າພະເຈົ້ານີ້ກໍແມ່ນສະມາຊິກສະພາແຫ່ງຊາດນີ້ເນາະ ຄວາມຮັບຜິດຊອບສຳລັບຂ້າພະເຈົ້ານີ້ຕ້ອງ ຊິມາປະກອບຄຳເຫັນອັນນີ້ນີ້ ຕ້ອງຊອກຫາຂໍ້ມູນເອງ ຕ້ອງໄດ້ຄົ້ນຄວ້າວິເຄາະວິໄຈເອງເນາະ ແລ້ວກໍຄັດຈ້ອນເອງ ຈຶ່ງມາປະກອບຄຳຄິດຄຳເຫັນເອງ ແລ້ວກໍຕ້ອງຍອມຮັບສິ່ງທີ່ມັນຈະສະທ້ອນກັບຄືນມາເອງເນາະ. ອັນນີ້ຂ້າພະເຈົ້າຄິດວ່າ ສະມາຊິກສະພາແຫ່ງຊາດກໍຄວນຕ້ອງໄດ້ຮັບນະໂຍບາຍ. ຂ້າພະເຈົ້າກໍເຫັນດີເອກະພາບຕໍ່ເພິ່ນຈະມີນະໂຍບາຍເພີ່ມຕື່ມເນາະ ໃນປີ 2026 ນີ້. ແຕ່ຂ້າພະເຈົ້າຢາກໃຫ້ໄຈ້ແຍກເບິ່ງລະຫວ່າງສະມາຊິກສະພາແຫ່ງຊາດກັບສະມາຊິກສະພາປະຊາຊົນຂັ້ນແຂວງນີ້. ຄັນເວົ້າເລື່ອງບົດບາດ ແລະ ບໍລິມາດວຽກມັນກໍແຕກຕ່າງກັນ. ຈັ່ງຊັ້ນ ຂ້າພະເຈົ້າຄິດວ່າຄວນເບິ່ງຄືນວ່າສະມາຊິກສະພາແຫ່ງຊາດນີ້ຄວນໃຫ້ນະໂຍບາຍສູງກວ່າ. ເຖິງວ່າອາດຈະໃຫ້ສ່ຳນີ້ກໍໄດ້ ແຕ່ວ່າຄວນນະໂຍບາຍອື່ນ. ສົມມຸດວ່າເລື່ອງກວດກາສຸຂະພາບປະຈຳປີເນາະ ເຮົາຄິດວ່າຄວນໃຫ້ມີໂຕນີ້ນະເນາະ. ຜູ້ແທນພວກເຮົານີ້ກໍຫຼາຍຄົນເດ້ ມີບັນຫາເລື່ອງສຸຂະພາບນີ້ນະ. ກວດສຸຂະພາບປະຈຳປີນີ້ກໍໃຊ້ງົບປະມານຫຼາຍເດ້ເນາະ ຫຼືນະໂຍບາຍອື່ນໆຊະ ຄັນບໍ່ມີອັນ ຄັນບໍ່ເພີ່ມໃຫ້ເປັນເງິນອຸດໜູນນີ້ກໍໄດ້ເນາະ. ຂ້າພະເຈົ້າຢາກສະເໜີແນວນັ້ນ. ແລະ ບັນຫາທີສາມນີ້ ເລື່ອງການປັບປຸງກົງຈັກຂອງລັດເຮົານີ້ນະ ຂ້າພະເຈົ້າເຫັນດີເປັນເອກະພາບ. ກໍມາເບິ່ງວ່າພວກເຮົາກໍໄດ້ປັບກະທັດຮັດຂຶ້ນຫຼາຍແລ້ວ ແຕ່ວ່າບໍ່ແນ່ໃຈ ຂ້າພະເຈົ້າວ່າປັບໂຮມຢູ່ ຍຸບຢູ່ກົງຈັກຂອງລັດຖະບານ ແຕ່ວ່າຮູ້ສຶກວ່າຢູ່ຂັ້ນ ແຂວງນີ້ກະຮູ້ສຶກວ່າມັນຍັງຄືເກົ່າ ໂດຍສະເພາະແມ່ນດຽວນີ້ເຮົາຍຸບອັນໜຶ່ງ ແຕ່ວ່າໄປເພີ່ມໜຶ່ງ ໂດຍສະເພາະແມ່ນພະແນກແຜນການເນາະ ເຮົາໄປໂຮມຢູ່ການເງິນ ແຕ່ວ່າຍັງສ້າງຕັ້ງອັນໃໝ່ຂຶ້ນມາ ຄະນະກຳມະການສົ່ງເສີມການລົງທຶນຈັ່ງຊີ້ເນາະ. ບັດນີ້ຢູ່ແຂວງຫັ້ນນະ ພັດມີກົງຈັກຂອງດ່ານເດ້ ບັດນີ້ດ່ານນີ້ເປັນ ຖືວ່າກະສ່ຳກັບພະແນກການໜຶ່ງເນາະ ກະສ່ຳກັບພະແນກການໜຶ່ງ ດ່ານສາກົນນີ້ ຫົວໜ້າດ່ານນີ້ແມ່ນກິນຕຳແໜ່ງປະເພດ 3 ບໍລິຄຳໄຊມີສອງດ່ານເນາະ ກະເປັນຂະຫຍາຍກົງຈັກອອກອີກລະພວກເຮົາ. ອັນນີ້ຂໍໃຫ້ສະພາແຫ່ງຊາດເຮົາຄົ້ນຄວ້າເບິ່ງ ແລະກະການສ້າງຄວາມເຂັ້ມແຂງເນາະ ອັນນີ້ຂ້າພະເຈົ້າກໍຮູ້ສຶກວ່າມັນບໍ່ຕໍ່ເນື່ອງ ແລະກະບໍ່ເປັນລັກສະນະສືບທອດ ຄືທ່ານ ສສ ເມື່ອກີ້ນີ້ໄດ້ມີຄຳຄິດ ຫຼວງພະບາງ ຄຳຄິດຄຳເຫັນ ເຮົາຈະສ້າງຜູ້ໃດແທ້ອັນນີ້? ບາງເທື່ອນີ້ໄປຕ່າງປະເທດ ຄືເພິ່ນວ່າ ເອົາ ຜູ້ນີ້ກໍໃຫ້ໄປ ຜູ້ນີ້ກໍໃຫ້ໄປ ເອົາ ທຳມະດາວຽກມັນ ຄັນມັນເປັນວຽກວິຊາການທີ່ພວກເຮົາຈະສ້າງນະ ເຮົາຄິດວ່າເຮົາຄວນຈະສ້າງໃຫ້ເປັນລະບົບເລີຍ ໃຫ້ສະຫາຍໄດ້ຮູ້ ເພື່ອໃຫ້ສືບຕໍ່ ຕ້ອງກຳນົດໃຫ້ມັນຈະແຈ້ງໂລດເນາະ ກຳນົດໃຫ້ມັນຈະແຈ້ງໂລດ. ອັນນີ້ ໂອ້ ໃຫ້ຜູ້ອື່ນໄປແດ່ ຈັ່ງຊີ້ເນາະ ມັນກໍແລ້ວໄປແລ້ວເດ້ ຄອດ 1 ຄອດ 2 ຄອດ 3 ພັດບໍ່ໄດ້ໄປ ຄອດ 4 ພັດໄປ ຄອດ 5 ພັດບໍ່ໄດ້ໄປເນາະ. ອັນນີ້ບໍ່ຕໍ່ເນື່ອງແທ້ໆເນາະ. ຄັນຢາກສ້າງໃຫ້ເປັນຊ່ຽວຊານບໍ່ອີ່ສັງ ຂ້າພະເຈົ້າຂໍຕໍ່ເດີ ທ່ານປະທານເດີ. ບັດນີ້ຂໍ້ທີ 5 ຂ້າພະເຈົ້າຢາກສະເໜີຄົ້ນຄວ້າຄືນ ກ່ຽວກັບງົບປະມານ ບັນດາທ່ານ ງົບປະມານທີ່ພວກເຮົາໃຊ້ຈ່າຍໃນກອງປະຊຸມແຕ່ລະຄັ້ງນີ້ນະ ຂ້າພະເຈົ້າກໍຮູ້ສຶກວ່າມັນຫຼວງຫຼາຍມະຫາສານເນາະ ກອງປະຊຸມແມ່ນ 10 ຄັ້ງເນາະ ຕໍ່ສະໄໝໜຶ່ງນີ້ນະ.